ຄັກປານຫຍັງເນາະ. ໂອ້ ໂຕ ເພິ່ນຂຶ້ນສີຍົວ ຍັງເຫຼືອແຕ່ຂ້າວພີ່ນ້ອງເອີຍເນາະ. ໂອ້ ຕົງກໍໃສ່ພໍແລ້ວພີ່ນ້ອງເອີຍເນາະ ຕົງນີ້ໃສ່ຮຽບຮ້ອຍແລ້ວໄດ໋ນີ້. ໂອ້ ຄັກປານຫຍັງພຸ້ນ ໄວດີເລາະນີ້ເນາະ. ນີ້ພີ່ນ້ອງເອີຍ ຄັກແນ່ ຄັກແນ່ ມາ. ນ້ຳດື່ມ ລາຍໃດດີ ລາຍໃດ ເອົາເປັນຫ່ວງເກີບນະ ນັ່ງເດີ. ໂທ້ ພີ່ນ້ອງເອີຍເນາະ ເຕັມໄມ້ເຕັມມື ໄດ້ທັງທີ່ໝ່ອງນັ່ງ ໄດ້ທັງນ້ຳກິນ ເປັນໄຂ່ ເຂົ້າຕົ້ມ ຂະໜົມ ນົມເນີຍ ຖືກຕ້ອງແລ້ວ ໂອເຄ ແນມກ້ອງບາດນີ້ ແນມກ້ອງ ມາວ່າພ້ອມນີ້ ວ່າເອື້ອຍໃສ່ເລີຍ ພີ່ນ້ອງເນາະ ຖືວ່າງາມຢູ່ເພິ່ນເຮັດເນາະ. ເງິນຂອງທາງແມ່ປ້າຢູ່ທາງຕ່າງປະເທດ ພີ່ນ້ອງ ເພິ່ນຝາກເງິນມາໃຫ້ ພີ່ນ້ອງເອີຍເນາະ. ແລ້ວກະທາງແມ່ເພິ່ນບອກວ່າໃຫ້ເອົາເງິນໃຫ້ເອື້ອຍນວນເພິ່ນແດ່ 300,000 ວ່າຊັ້ນ ພີ່ນ້ອງເອີຍ. ເອື້ອຍ ເປັນເງິນຂອງທາງແມ່ປ້າເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ ຢູ່ໜ້າບ້ານເຮືອນຊານຂອງທາງເອື້ອຍນວນເພິ່ນເນາະ ມາຮອດແລ້ວພີ່ນ້ອງເອີຍ ຄັກປານຫຍັງເນາະ. ໂອ້ ໂຕ ເພິ່ນຂຶ້ນສີຍົວ ຍັງເຫຼືອແຕ່ຂ້າວພີ່ນ້ອງເອີຍເນາະ. ໂອ້ ໂທ້ ເອື້ອຍໃສ່ເສື້ອໃຫ້ລູກແດ່ເດີ ໃສ່ເສື້ອໃຫ້ເພິ່ນແດ່ ໃສ່ເສື້ອໃສ່ໂສ້ງເດີ. ພີ່ນ້ອງເອີຍ ເອົາມາອັບເດດເບິ່ງເຮືອນຊານຂອງທາງເອື້ອຍນວນມື້ນີ້ພີ່ນ້ອງເອີຍເນາະ. ປາດໂທ້ ຄັກອີ່ຫຼີບາດນີ້ ເຮັດເອີ້ນເທີນຢູ່ພີ່ນ້ອງເອີຍເນາະ. ຕອນນີ້ເພິ່ນກະໄດ້ຕັ້ງສາກຂຶ້ນນີ້ແລ້ວເນາະ ຕັ້ງແຈັກເນາະ ແຊັກນີ້ແຫຼະເພິ່ນເອີ້ນພີ່ນ້ອງເອີຍ. ງາມຄັກອີ່ຫຼີອັນນີ້ພີ່ນ້ອງເອີຍ ຫຼັງຈາກທີ່ວ່າ ຮະ ເຮັດແຕ່ຕອນເຊົ້າບໍ່? ບໍ່ເປັນຫຍັງ ບໍ່ເປັນຫຍັງເນາະ ບໍ່? ອໍ ໂຕ ຫຼັງຈາກທີ່ວ່າ ບໍ່ ເພິ່ນກຳລັງເລີກນີ້ບໍ່? ບໍ່ ເພິ່ນບໍ່ຢູ່ແລ້ວເນາະ. ເພິ່ນເຮັດແຕ່ຮອບເຊົ້າເນາະ. ນີ້ພີ່ນ້ອງເອີຍ ໃສ່ຕົງກໍໃສ່ຮຽບຮ້ອຍເລີຍເນາະ. ນີ້ ຕົງກໍໃສ່ພໍແລ້ວພີ່ນ້ອງເອີຍເນາະ ຕົງນີ້ໃສ່ຮຽບຮ້ອຍແລ້ວໄດ໋ນີ້. ອໍ ຄັກປານຫຍັງພຸ້ນ ໄວດີເລາະນີ້ເນາະ. ນີ້ພີ່ນ້ອງເອີຍ ຄັກແນ່ ຄັກແນ່ເນາະ. ງາມໆ ພີ່ນ້ອງເອີຍ ເຮືອນເພິ່ນເນາະ ຖືວ່າໂອເຄພີ່ນ້ອງເອີຍ. ຍັງເຫຼືອແຕ່ ຕົວນີ້ມັນຈະຊັດໄປພຸ້ນເນາະ ແລ້ວກະຊັດມານີ້ພີ່ນ້ອງເອີຍ. ເປັນຮູບເປັນຊົງແລ້ວພີ່ນ້ອງເອີຍເນາະ. ໂດຍ ສະບາຍດີທາງເອື້ອຍນວນພີ່ນ້ອງເອີຍ. ທາງໃນບ້ານເພິ່ນບໍ່ໄດ້ມາມື້ນີ້ເນາະ ມາ ມາຕອນເຊົ້າ ມາແຕ່ຮອບເຊົ້າພຸ້ນບໍ່? ໜຶ່ງນີ້ ໄປດີ ໄປເຮືອນດີບໍ່? ໂອ້ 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 ຢຸດກ່ອນໄດ້ເນາະ ມັນເສຍເດ້ພີ່ນ້ອງເອີຍ. ບໍ່ເປັນຫຍັງພີ່ນ້ອງເອີຍເນາະ ວ່າມື້ຕໍ່ໄປຈັ່ງເຮັດກໍໄດ້. ຍັງເຫຼືອແຕ່ໃສ່ເຂົ້ານັ້ນລະວ່າບັດນີ້ເນາະ. ຍັງເຫຼືອແຕ່ໃສ່ເຂົ້າ. ຄັກອີ່ຫຼີພີ່ນ້ອງເອີຍ. ງາມຢູ່ບໍ່ເອື້ອຍ? ເປັນຈັ່ງໃດ ຄັກຢູ່ບໍ່? ງາມ. ວ່າຊັ້ນວ່າຊິລົມກັບເພິ່ນມື້ນີ້ ເພິ່ນບໍ່ຢູ່ ແລ້ວກະຢ່າໄດ້ມື້ໃໝ່ພຸ້ນແຫຼະ ຈັ່ງຊິເຂົ້າມາໃໝ່ ມາລົມກັບເພິ່ນໃໝ່ເນາະ. ເພາະວ່າເລື່ອງຄ່າຊຸມຄ່າຊ່າງເພິ່ນກະບໍ່ລົດໃຫ້ຫັ້ນນະ ແຕ່ວ່າເຮົາຊິໃຫ້ເພິ່ນຂັ້ນຫ້ອງຢູ່ຕາລາງ ກ້ອງຕາລາງໃຫ້ຫ້ອງໜຶ່ງຫັ້ນນະ ບໍ່ໄດ້ໃຫ້ທາງເອື້ອຍເຮັດເຮືອນຄົວເຮັດຫຍັງຊີ້ນະ ໂດຍ ໄວ້ຖ້ວຍໄວ້ບ່ວງຢູ່ຕາລາງຫັ້ນແຫຼະເນາະ. ມັນທຳມະດາໄດ໋ ເຮືອນນີ້ໄດ໋. ສຽງທະນູລະ ອັນບ່າວດັງທຸງເທັງທຸງເທັງຢູ່ ພີ່ນ້ອງເອີຍ. ໂຕ ໄປເປັນຂະໜາດເນາະ ຜູ້ນ້ອຍນີ້ເນາະ. ພີ່ນ້ອງເອີຍ ອັນນີ້ຈະເປັນໄມ້ຂາວມັນໂຕນີ້ເນາະ. ໄມ້ຂາວນີ້ເຮົາຈະໄດ້ຕໍ່ເອົາເດ້. ໄມ້ຂາວ ພີ່ນ້ອງເອີຍ ຖ້າເບິ່ງວ່າເພິ່ນໃສ່ພຸ້ນແຫຼະເນາະ. ອໍ ໂທ້ ກໍຖ້າລົມນຳເພິ່ນກໍໂທເອົາເພິ່ນ ຄັກອີ່ຫຼີ. ຖາມໃນບ້ານ ບໍ່ ອັນນີ້ເພິ່ນຢູ່ໃນຫັ້ນ ບໍ່ເປັນຫຍັງດອກເນາະ ມື້ໃໝ່ກ່ອນກໍໄດ້ເອີຍ ເພາະວ່າບໍ່ແຊນກໍຊິໄປວຽກທາງໃໝ່ອີກນຳແດ່ມື້ນີ້ເນາະ. ໂອ້ ໂຕນີ້ມັນຍາວພີ້ອີກເນາະ ນີ້ເນາະ. ເພິ່ນຈະໃຫ້ຕັດບໍ່? ໃຫ້ຕັດ. ຫຼືວ່າເຮົາບໍ່ຕັດກໍໄດ້ບໍ່? ອີງຕາມ ແບບຄືເຮືອນນ້ອງເຕ້ຍເລີຍ. ຕັດ ຄັນບໍ່ຕັດກໍຊິເປັນຄືເຮືອນນ້ອງເຕ້ຍເລີຍ ເຫັນບໍ່? ມັນຊິຍາວໄປຊັ້ນເລີຍ. ກະອີງຕາມເນາະ. ໂຕນີ້ມັນຊິເປັນຄັນໄຫຼຂຶ້ນຫັ້ນເດ້. ດຽວຕົງເປະຄືໃນຮູບເລີຍ. ຕົງເປະເລີຍ ເປະເລີຍ. ມັນກວ້າງເຕີບຢູ່ບໍ່? ກວ້າງເຕີບຢູ່ບໍ່ຄັນໄດ? ໄດ້ຢູ່ບໍ່? ພໍດີຂຶ້ນເນາະ. ກວ້າງພໍດີງາມເນາະ. ແລ້ວກໍຊິມີລູກຕິ່ງເນາະ ຢູ່ນີ້ເນາະ. ລູກຕິ່ງ. ຮະ ມາ ໂດຍ ສະບາຍດີເດີເນາະ. ຄືນັດກັນໄວ້ແທ້ ເນາະ. ພີ່ນ້ອງເອີຍ ແຕ່ວ່າຕົງຫຍັງເພິ່ນກໍໃສ່ໄປຮຽບຮ້ອຍແລ້ວ ຍັງເຫຼືອແຕ່ໄມ້ແປ້ນບາດນີ້ເນາະ. ໂດຍ ສະບາຍດີເດີ ບ່າວນຸ່ງເດີເນາະ. ໂດຍ ມາສຳນັດກັນເດີເນາະ. ກຳລັງມາຮອດນີ້ແຫຼະ ວ່າຊັ້ນກະ ເພາະວ່າເບິ່ງວິດີໂອອ້າຍອັບລົງຫັ້ນແຫຼະ. ອໍ ແມ່ນມື້ນີ້ບໍ່ ຫຼືມື້ວານນີ້ ໂດຍ ເພາະວ່າມື້ກໍຊິມາຊ້າກໍຄືວ່າແຫຼະ ເພື່ອເຮົາແລ່ນລົງໄປຊື້ຕຽງນີ້ກໍຢູ່ສະຫວັນພຸ້ນເດ້. ໂອ້ ໄກຕົວນີ້. ຄິດວ່າແຖວຫຼັກ 3. ບໍ່ມີແຖວນີ້. ມັນມີຢູ່ ແຕ່ວ່າລາຄາມັນຈະແພງ. ອັນນີ້ເທົ່າໃດເນາະ? ຮອດບໍ່ພັນ? ສອງອັນນີ້ມັນ 580,000. ໂອ້ ສອງອັນນີ້ນະ ຫາຍາກເດ້. ຫາຍາກ. ເພາະວ່າປົກກະຕິກໍຄືແບບຄືຂອງເຈົ້າ ເຈົ້າບໍ່ຊື້ມາແຕ່ນະ. ໂດຍ ແມ່ນ ເປັນພັນພຸ້ນເດ້ ພັນ ແມ່ນ ພັນປາຍພຸ້ນເດ້. ພັນໜຶ່ງເລີຍ. ບໍ່ ອັນເລີຍ ຄັນເຮົາ ອັນມາສົ່ງເອງ ນີ້ມັນໄລ່ໃຫ້ຖອກ 200,000 ປາຍໜຶ່ງນີ້. ອໍ ອັນໜຶ່ງຫັ້ນນະ. ໂດຍ ແມ່ນໆ. ເພິ່ນກໍວ່າອັນໂຕເຮົາຊື້ນະ ຖ້າມາເອົາເອງ 400,000 ເຂົາມາສົ່ງໃຫ້ມັນກໍເລີຍ 600,000. ແຕ່ວ່າມັນກໍຄືວ່າແລ້ວມັນຈະ ໂດຍ ແຕ່ວ່າຄຸນນະພາບມັນຕ່າງກັນ. ໂດຍ ແຕ່ວ່າມັນກໍພໍນັ່ງໄດ້ຢູ່ຫັ້ນນະ. ໄດ້ຢູ່. ໂດຍ ເພາະວ່າເຫັນອ້າຍເພິ່ນອັບລົງ ແຖວນີ້ບໍ່ມີຂາຍນະ ແບບນີ້ຕິ. ໂດຍ ຫາຍາກ ຄິດຢູ່. ໄປ ມີແຕ່ເຮົາຊິຍໍລົງກ່ອນເນາະ. ໂດຍ. ຍໍຕຽງລົງກ່ອນພີ່ນ້ອງເອີຍ. ມີເຄື່ອງມີຫຍັງມາວາງໄວ້ ນີ້ເອົາມາວາງໄວ້ໝ່ອງນີ້ນີ້. ຮະ ພັນວ່າມີຄົນມາໃຫ້ເສື້ອແລ້ວ ກໍແມ່ນດີເດີ ຕຽງໃຫຍ່ໜຶ່ງ ຕິ. ເບິ່ງເພິ່ນອັບລົງ ເສື້ອມາຍໍກ່ອນ. ເບິ່ງກ່ອນ. ສະບາຍດີເບິດທຸກຄົນເດີເນາະ. ໄປ ດຽວເຮົາເອົາໄປໄວ້ພຸ້ນກໍໄດ້. ເອົາມີດນຳລາວມາປາດ ເອົາມີດກ່ອນ. ມີດກໍບໍ່ເຂົ້ານະ ບໍ່ແມ່ນຂາດ. ບໍ່ເປັນຫຍັງດອກ ມັນປາດນີ້ຄັນໜຶ່ງ. ປາດເຊືອກຊື່ໆດອກ. ແຂ້ວບໍ່ຄົບເດ້ ແຂ້ວບໍ່ ພໍດີໄດ້ເປັນເຫຼັກເລື່ອຍເລີຍ. ແມ່ນຢູ່ ເປັນເລື່ອຍເລີຍແລ້ວ. ໂອເຄ ໂອ້ ປາດໄດ້ເນາະ. ເບິ່ງ ຂ້ອຍຊິປາດ ຕ້ອງປາດໃຫ້ມັນອອກຈາກລົດກ່ອນພ້ອມເດ້ ນີ້. ກໍມີວ່າຕົວນີ້ສອງອັນເນາະ. ຕອນນັ້ນເຮົາກໍມັດບໍ່ທາງໃນກະ ມັດຄືກັນບໍ່? ທາງໃນ ນີ້ເບິ່ງອັນນີ້ເບິ່ງ. ທາງເບິ່ງນັ້ນໄດ້ມັດບໍ່? ໂດຍ ສະບາຍດີ ສະບາຍດີທາງບໍ່ນົງເນາະ ໂດຍ ສະບາຍດີເບິດທຸກຄົນ. ເອີ ມີແຕ່ປັບປຸງເນາະ. ດຽວຍໍຕຽງລົງກ່ອນພີ່ນ້ອງເອີຍ ໄປຕັ້ງຢູ່ໝ່ອງນີ້ ໝ່ອງຕົ້ນໜາ ຈັ່ງໝ່ອງນັ່ງ ມັນຮົ່ມແດ່ເນາະ. ເອົາເປັນມາທາງຕອນເຊົ້າກໍໄດ້ຢູ່ໄດ້ ໂດຍ ຕອນບ່າຍກໍຢູ່ໄດ້ ໂອ້ ຄັກອີ່ຫຼີ. ຊື້ສອງຕຽງ ເອົາຕົວນີ້ລົງກ່ອນເນາະ. ອ້າຍຂຶ້ນມາໄດ້ນີ້ໂຍກເລີຍເນາະ. ໂອ້ ຄັບ ບໍ່ທຳມະດາເດ້ພີ່ນ້ອງ. ໃຊ້ຕົວນັ້ນປາດໄດ້ບໍ່? ປາດແລ້ວ. ເອີ ມັນຄືຍັງຕິດກັນຢູ່. ຄ່ອຍໆເດີ ລະວັງແຕ່ ລະວັງໃຫ້ແຕ່ບໍ່ແຊນແຕ່ອັນກະຈົກລົດນັ້ນແຫຼະ. ອັນເກີບເຈົ້າບໍ່ໄດ້ໃຫ້ລະວັງບໍ່? ຮະ? ເດີ ປາເດີ ປາເລີຍ. ມາ. ນ້ຳດື່ມ ລາຍໃດດີ ລາຍໃດ? ຖ່າຍ ລາຍນີ້ ປາໂທ້ ເພິ່ນມານັ່ງຫຼິ້ນເນາະ. ເອີ ມື້ຄືນນີ້ກໍ 11 12 ໂມງໄດ້ເຂົ້າ. ບໍ່ ເອົາເພິ່ນດີກ່ອນເອື້ອຍ ມານັ່ງຢູ່ຕຽງພີ້ກໍໄດ້ບັດນີ້. ດຽວ ເອົາຂຶ້ນເລີຍ ຂຶ້ນເລີຍບັດນີ້. ເອົາໄວ້ນີ້ກ່ອນ. ໂທ້ ແມ່ນບໍ່ນີ້? ແມ່ນກະຊາມນຳກັນແມ່. ແມ່ນບໍ່ນະ? ແມ່ນຂອງບ່າວຄຳນະ ບ່າວຄຳລາວຊື້ມາຂາຍຢູ່ຮ້ານລາວນະ. ໄປຊື້ມາໄວ້ຂາຍຕົວນັ້ນ. ເອົາຕົວລົງກ່ອນ ຕົວລົງກ່ອນ. ໂອ້ ຮຽບຮ້ອຍ. ສະບາຍດີ ສະບາຍດີ ສະບາຍດີ. ບໍ່ເຈັບປານໃດເນາະ. ຖືກເກືອບ ຖືກເກືອບ ມານຳຫຼັງພີ່ນ້ອງເອີຍ. ໂອ້ຍ ນ້ອຍ ເກືອບຂາດຈັກບໍ່? ເກືອບຂາດຈັກຫວາ? ເປັນນີ້ ໂອ້ ເກືອບຂ້ອຍຂາດຍ້ອນນີ້. ແນ່ ເອົາເປັນຫ່ວງເກີບນະ. ເອີ ນີ້ເລີຍເນາະ ມາແຕ່ພຸງກໍພໍແລ້ວ. ເອີ ອຶບ ມາ ມາ ປີນເລີຍ ນີ້ ອໍ ກວ້າງເປັນກວ້າງເນາະ. ສະບາຍດີເດີເນາະ ສະບາຍດີ ສະບາຍດີເບິດສຸຄົນ ສຸຄົນ. ກວ້າງຄັກປານຫຍັງບາດນີ້ເນາະ. ຊ່າງເພິ່ນບໍ່ໄດ້ມາບໍ່? ມາແຕ່ຕອນເຊົ້າ ຕ້ອງຮ້ອງເອົາ. ຕອນແລງບໍ່ໄດ້ມາ ເຂົ້າວຽກວັນ ໂດຍ. ໂອ້ຍ ມີໝ່ອງນັ່ງ ຊ່າງເພິ່ນມາກໍຫ້ວຍເນາະ. ໂດຍ. ໄດ້ມີໝ່ອງນັ່ງໝ່ອງເຊົາແລ້ວບາດນີ້ ຕຽງສອງໜ່ວຍພີ່ນ້ອງເອີຍເນາະ. ໃຊ່ ເອີ ຍັງບໍ່ໄດ້ເບິດແຕ່ຊ່ຳນີ້ໄດ໋ພີ່ນ້ອງເອີຍເນາະ. ຄົນມາຫຼາຍຢູ່ມື້ນີ້ ຮະ ຍັງຢູ່ໄດ໋ມື້ນີ້ ຫຼາຍຢ່າງຢູ່ມື້ນີ້. ເຕັມລົດເລີຍມື້ນີ້ເນາະ. ບໍ່ແມ່ນເດ້ ນອນວຽກເລີຍແນວນີ້ນີ້ ແຫຼະເນາະ. ບໍ່ແມ່ນນະຕິ. ໂອ້ ເຫັນວ່າຢູ່ໃນລົດດຽວຍັງແມ່ນເລີຍເນາະ. ໂຍເນາະ. ໄປງານແຕ່ລະມື້ໄປກັບໃຜຊະ? ເອີ ຟັງບໍ່ເຈັດ ຟັງເພິ່ນກໍມີ ໂຊໂລ ໂຊໂລຕະຫຼອດ ໂຊໂລບໍ່? ນົມ ນົມກັບຂະໜົມນະ. ກໍໂຕມັນຫຍັງອັນນີ້ ໄຂ່ບໍ່ອັນນີ້? ຂໍໂທດຂໍອະໄພຫຼາຍໆ ບໍ່ເຊນ. ໂອ້ໂຫ ຈິດເດ້ ໂຕ ຈິດ ຂໍໂທດຂໍອະໄພຫຼາຍ ບໍ່ ເກັບຢູ່ມັນໜັກຫຼົ່ນ. ບໍ່ ໄຂ່ບໍ່? ກາບໄຂ່ ກາບໄຂ່ນົກກະທາບໍ່? ໂອ້ ເຮືອນງາມແທ້ນີ້ເອື້ອຍ. ເນາະ ເຮັດໃຫ້ງາມ ມື້ນີ້ລາວຊິເອົາບໍ່ນີ້ເນາະ. ງາມເນາະ. ເບິດແລ້ວບໍ່? ເບິດແລ້ວ ຄົບແລ້ວບາດນີ້ ຄົບແລ້ວເນາະ. ຄັກແທ້ບໍ່ເຊນ? ຫື? ງາມເນາະ. ງາມບໍ່? ງາມໆ ພໍດີງາມ. ເອົາໄວ້ນີ້ເລີຍວ່າຈະ ເບິ່ງເນາະ ທາງນີ້ ແມ່ນ ເບິດນະ. ແຈ້ງຢູ່ບໍ່? ມຸມກ້ອງໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່ ແຕ່ວ່າມັນຮ້ອນແດດແຫຼະ. ເພາະກໍໄປຢູ່ຮົ່ມໄດ້ກໍເອົາເລນໄກກໍໄດ້. ໄດ້ຢູ່ແຕ່ວ່າເລນໄກ ໄດ້ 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 ມຸມ ໄດ້ຢູ່ດອກເນາະ. ນັ່ງຢູ່ອີ່ຫຼ້າ ນັ່ງຢູ່ ນັ່ງຢູ່. ມາພີ້ລູກ ມານັ່ງນຳແມ່ມາ. ນັ່ງເດີ. ອຶບ ໂທ້ ພີ່ນ້ອງເອີຍເນາະ ເຕັມໄມ້ເຕັມມື ໄດ້ທັງທີ່ໝ່ອງນັ່ງ ໄດ້ທັງນ້ຳກິນ ເປັນໄຂ່ ເຂົ້າຕົ້ມ ຂະໜົມ ນົມເນີຍ ທາງບໍ່ແສນຊື້ມາໃຫ້ມື້ນີ້ ເປັນເງິນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຊື້ມາໃຫ້ເດີ. ນ້ຳສອງກະຕຸກຄືເກົ່າເດີ ເດີ. ພີ່ນ້ອງເອີຍ ຫຍັງນະ? ເອົາເງິນດີເດ້. ອໍ ເດີ ເດີ ຂໍອະນຸຍາດເດີ. ເພິ່ນກຳລັງເສຍນີ້ບໍ່ເອື້ອຍ? ເສຍມື້ໜຶ່ງນີ້. ເອີ. ພຸ້ນ ຫຼັງບ່ອນ ອໍ ຫຼັງສີຂາວ ອໍ ແດງໆ. ໃຊ່ ລູກຊາຍແຕ່ລະຄົນ ຫາມາພີ່ຢູ່ ເບິດທຸກຄົນເດີ ລູກຊາຍເອື້ອຍນວນນະ. ເອີ ມານັ່ງພີ້ ເຈົ້ານັ່ງພີ້. ຢ່າດື້ເດີ ບໍ່ດື້ເດີ. ໃຫ້ຜູ້ໜຶ່ງໄດ້ຊະ. ບໍ່ເປັນຫຍັງເນາະ. ເຈົ້າມານັ່ງຢູ່ພີ້ ຊິຖ່າຍຮູບຫາ. ນີ້ມານັ່ງຢູ່ແມ່ພີ່ແປມ. ສະບາຍດີປ້າລຸງກ່ອນເດີ. ປະກ່ອນ. ມີເຄື່ອງວ່າຈະຊື້ມາໃຫ້ມື້ນີ້ນະ. ນີ້ເຄື່ອງເສື້ອຜ້ານີ້ ພີ່ນ້ອງເອີຍເນາະ. ມັນຊິມີເບີຢູ່ນີ້ ເບີ S ກັບເບີຫຍັງ ເບິ່ງກ່ອນ. ເບີ L ເບີ L ນີ້ຕ້ອງເປັນຜູ້ນີ້ນີ້ເນາະ. ພໍດີບໍ່ຫາເບິ່ງຢູ່ຫວາ ແທກເບິ່ງຢູ່ຫວາ ແທກເບິ່ງຢູ່ຫວາ. ນີ້ເບີ S ນີ້ຕ້ອງເປັນຜູ້ນີ້. ເສື້ອກັນໜາວເນາະ. ມີໄຂ່ ມີໄຂ່ນຳແຕ່ໜຶ່ງ ເອີຍ ຫຼາຍຢູ່ເດ້. ພໍດີໄດ້ຈັກບໍ່? ເພາະວ່າມັນ ຊ່ວງນີ້ມັນກໍຍາມໜາວເດ້. ເອີ ນີ້ ໂອ້ ລົມເລີ່ມອອກແລ້ວເດ້ພີ່ນ້ອງເນາະ. ພີ່ນ້ອງເອີຍເນາະ ສົ່ງກັນໜາວ. ເປັນຜູ້ນ້ອຍນີ້ຈັກບໍ່ ຜູ້ຍິງຜູ້ນັ້ນຈັກບໍ່? ບໍ່ ມີແຕ່ວ່າເລືອກໃສ່ເອົາເດີ ແຕ່ວ່າບໍ່ແສນກໍຊິຊື້ມາໃຫ້. ນີ້ ນີ້ ຜູ້ນີ້ນີ້ ສີແດງໆນີ້ ເຈົ້ານີ້. ມີຜູ້ໃຫຍ່ອີກບໍ່? ໃສ່ເອົາຢູ່ຫະ ໃສ່ເອົາຢູ່ຫະ. ໃສ່ ໃສ່ໄດ້ຫຼາຍ ໃສ່ຢູ່ ໃສ່ໄວ້. ນີ້ກາງເກງ ມີກາງເກງຂາຍາວພ້ອມນີ້. ເບິ່ງ ໃສ່ເບິ່ງດູ ເບິ່ງເອົາແຫຼະ ມັນຫຼາຍຄົນຢູ່ເດ້. ເບິ່ງເອົາວ່າຕົວໃດໃສ່ໄດ້ກໍໃສ່ ເພາະວ່າເຮົາກໍກະເອົາຄືກັນນີ້ນະ. ເອີ ເອີ ກະໃສ່ເອົາເນາະ ກະໃສ່ເອົາ. ນີ້ ບໍ່ ກໍລູກຊາຍຜູ້ໜຶ່ງເດ້. ນີ້ໆ ຜູ້ນີ້ເອົາ ນີ້ໆ. ເອີ ເນາະ ໃສ່ເບິ່ງຢູ່ຫະ. ເອີ ເປັນຊຸດເລີຍອະ ມີຫ້າຄົນເນາະ. ນີ້ໃສ່ສົ່ງ ອໍ ໄປໃສ່ເບິ່ງຢູ່ຫະ ສົ່ງນະ ພໍດີບໍ່? ໃສ່ສົບໃຫ້ເວົ້າດູຫະ. ເອີ ລອງເກີນໄປແລ້ວ. ເສື້ອສີຄືກັນເລີຍນີ້ເນາະ. ໝາຍໄປເດີ. ບໍ່ ເປັນນ້ອຍຕົວໃຫຍ່ຢູ່. ເອີ ກໍພໍດີແມ່ນບໍ່? ເອີ ພໍດີງາມເລີຍ. ໃສ່ເບິ່ງຢູ່ຫຳ. ໃຫ້ແມ່ຊື້ນີ້ ຈັກອຸກອັ່ງໃຈເດ້ເນາະ ເບິດເປັນເທົ່າໃດພຸ້ນເດ້ ບໍ່ແສນຊື້ນີ້. ໂດຍ ໂອ້ 700,000 ປາຍພຸ້ນເດ້. 700,000 ປາຍພຸ້ນ. ຊື້ສະເພາະຊື້ເສື້ອຜ້າກະຊົງກະຊາມນຳມື້ນີ້. ເອີ ເພາະທາງແມ່ເພິ່ນບອກໃຫ້ຊື້ ຫຼັກໆກໍຄືຜູ້ນ້ອຍນີ້ແຫຼະ ບໍ່ແສນກໍເລີຍໃຫ້ໄດ້ຄົບເບິດທຸກຄົນຊີ້ນະ. ເພາະວ່າຢູ່ນີ້ກໍເລີ່ມຫົວລົມອອກ. ເອີ ຫົວລົມອອກ. ນີ້ ນັ່ງດີໆ ບັກຫຼ້າ ນັ່ງດີໆເດີ. ພໍຕົວຄົບເບິດຫ້າຄົນແລ້ວວ່າບໍ່? ໃຫຍ່ເພິ່ນຈັກບໍ່? ສີຄືກັນເບິດນີ້ເນາະ. ເອົ້າ ນຸ່ງໄວ້ຊົງຫະ. ແຕ່ວ່າຕາມໄຊນະ ຕາມໄຊ ຕາມໄຊ. ລົງໆເລີຍນະ ເຮົາຈັ່ງຮູ້ວ່າເປັນລູກໄອ້ນວນເດ້. ເອີ ໃສ່ໄວ້ກ່ອນ. ເອີ ປ້າຍບໍ່ຕ້ອງແກ້ວ. ວ້າ ເສື້ອອີ່ກ້ອຍງາມເດີ. ເອີ ງາມອີ່ຫຼີເນາະ. ນີ້ໆ ອັນນີ້ ເອີ ຜູ້ນ້ອຍນີ້ກໍໃສ່ໄດ້ນີ້ ນີ້ໆ ເອື້ອຍ ຊຸດນີ້ ໂດຍ ມັນຈະພໍດີເລີຍພີ່ນ້ອງເນາະ. ນຸ່ງໆ ພໍດີແລ້ວ. ພໍດີ ພໍດີ. ນີ້ ສົ່ງຫຼາຍຊຸດຢູ່ ມີທັງແຂນຍາວ ມີທັງແຂນສັ້ນ ບໍ່ແສນຊື້ມານະ ຫຼາຍຊຸດຢູ່ໄດ໋ນີ້. ນີ້ເດ້ ໂອເຄ ນີ້ ເອົາ ເຫັນບໍ່ ກ້ອງເອົາເຮົາມາໃກ້ໆຢູ່ຫະ ເຫັນຢູ່ບໍ່? ໂອ້ຍ ມັນຮ້ອນ. ຍາມໄປບຸນ ໄປບຸນນີ້ໃສ່ເສື້ອນີ້ເດີ ແມ່ຍັງບໍ່ຫຼົງ ຍ່າງຕາມຫຼັງກັນເລີຍ ຍ່າງໄປນຳກັນໄປຕ່ອຍ. ນີ້ເດ້ ຊຸດເດັກນ້ອຍກໍມີ ນີ້ຜູ້ນ້ອຍນີ້ ນີ້ຜູ້ນ້ອຍນີ້ ນີ້ ເອີ ຜູ້ນ້ອຍນີ້ເດີ ນີ້ໆ ເອື້ອຍ ນີ້ ໂຕນີ້ໃສ່ໃຫ້ເພິ່ນເດີ ໃສ່ໃຫ້ເພິ່ນຜູ້ນ້ອຍໆ ຈັ່ງບໍ່ໄດ້ກຸມມັນ ດຶງສົ່ງຢູ່ເນາະ. ເສື້ອຜ້າໃໝ່ໆເລີຍພີ່ນ້ອງເອີຍເນາະ. ຢາກນຸ່ງໂຕນີ້ໂລດ. ຢາກນຸ່ງເລີຍບໍ່? ນີ້ໃສ່ໂຕນີ້ເຈົ້າ ມັນຈັ່ງພໍດີນີ້ ໂຕນີ້ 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 ນີ້ໂຕນີ້. ເຮົາມັກໂຕນີ້ບໍ່? ມັນນ້ອຍໂພດໂຕນີ້ນະ ໃຫ້ນ້ອງໂຕນີ້ນະ. ແມ່ນໆ. ປ້າ ເຫັນວ່າມາຢືນເບິ່ງຢູ່ຫະ ຢືນຖ່າຍຮູບຢູ່ຫະ. ມາຢືນຮຽງກັນໄວ້ ຫຳ ມາຢືນຮຽງກັນກ່ອນ ມາຢືນຢູ່ນີ້ໄວ້. ໄປ ວ່າງ່າຍ ພານ້ອງຖ່າຍຮູບກ່ອນນີ້. ມາ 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 ມາຢືນຖ່າຍຮູບນີ້. ແນມກ້ອງເດີ. ມາພີ້ ຫຍັບມາໃກ້ໆ ວ່າພີ້. ຖືກຕ້ອງແລ້ວ ໂອເຄ. ແນມກ້ອງບາດນີ້ ແນມກ້ອງ. ໂອເຄ. ພໍດີເປະເລີຍເນາະ. ປ້າ ບໍ່ແຊນເພື່ອຊິເລືອກຊ່ຳນີ້ແຫຼະ ກໍດົນເຕີບໄດ໋ນີ້ ກ້າເອົາເດ້. ໄດ້ເສື້ອໃໝ່ເລີຍພີ່ນ້ອງ ໃສ່ເລີຍມື້ແລງນີ້ ຈັ່ງບໍ່ໜາວເນາະ. ຈະແກ້ປ້າຍເດີ ບໍ່ຕ້ອງແກ້ປ້າຍ ໝູ່ ຈັກໜ້ອຍໝູ່ຊິບໍ່ຮູ້ວ່າໃສ່ເສື້ອໃໝ່ເດີ. ພາກັນດຶງຜ້າຫົ່ມທັງນັ້ນທັງນີ້. ເຈົ້າຊິໃສ່ໂຕນີ້. ເອົາ ແມ່ໃສ່ໃຫ້ ໃສ່ໃຫ້ເພິ່ນລອງເບິ່ງດູ ຊິໄດ້ບໍ່? ວ່າແຊນວ່າໂຕມັນນ້ອຍໂພດ. ນີ້ມັນກໍມີໂຕເພິ່ນໃສ່ໄດ້ຢູ່ ວ່າແຊນຊື້ມາເຜື່ອໄວ້ຢູ່ນີ້ ຜູ້ຍິງນີ້ນະ. ມັນຈະມີອັນ ເອົາແກ້ກິນໂລດເຮົາ. ວ້າຍ ແກ້ເສື້ອບາດນີ້ເນາະ. ອ້າຍໄປແກ້ໃຫ້ນ້ອງທາງນັ້ນອ້າຍ ໄມ້ ເພາະວ່າຜູ້ນ້ອຍໆນີ້ກໍຊື້ມາເຜື່ອເພິ່ນຢູ່ພີ່ນ້ອງເອີຍ. ໃສ່ໃຫ້ເພິ່ນບໍ່ໄດ້ເດີ ເດີ. ພາກັນໄດ້ເສື້ອໃໝ່ພີ່ນ້ອງເອີຍນີ້. ນີ້ ເອົາເຮີ້ຍ ອັນກ້ອງ ເບິ່ງກ້ອງກ່ອນ. ສົ່ງກໍໃສ່ ສົງໄສບໍ່? ເຈົ້າກໍເປັນພໍ່ຄ້າເດ້ ບ່າວແສນ. ເປະໆ. ຫຼາຍໂຕຢູ່ພີ່ນ້ອງ ເລືອກໃສ່ເອົາເນາະ. ໄປແລ້ວບາດນີ້. ລອງໃສ່ຢູ່ຜູ້ນ້ອຍນີ້ ພໍດີຢູ່ບໍ່ນີ້? ນີ້ ສົ່ງນີ້ ເສື້ອນີ້. ປ່ຽນໃຫ້ໃສ່. ໄດ້ເສື້ອຜ້າໂຕໃໝ່ມາໃຫ້ທາງເອື້ອຍນວນເພິ່ນພີ່ນ້ອງເອີຍ. ເບິ່ງກ້ອງເຮົານຳໜ່ອຍເດີ. ເອົາເຮີ້ຍ ຍັງ ຄືຕອນນີ້ມັນກໍຍັງແບບວ່າ ອາກາດມັນກໍຍັງບໍ່ເຖິງຂັ້ນ ຮະ ເປັນບ່າວ. ອໍ ຂຶ້ນສູງດີເນາະບ່າວກະ. ອັນນີ້ບ່າວແທ້ ອັນນີ້ບ່າວປອມ ອັນນັ້ນບ່າວແທ້. ບ່າວປອມອັນນີ້. ວ່າເອື້ອຍໃສ່ເລີຍ. ພີ່ນ້ອງເນາະ ຖືວ່າງາມຢູ່ເພິ່ນເຮັດເນາະ. ຄັກຢູ່ ເຮືອນກະພີ່ນ້ອງເອີຍ. ຍັງແຕ່ວ່າມາມື້ນີ້ນະ ວ່າຊິໃຫ້ເພິ່ນເບິ່ງເລື່ອງສັງກະສີນຳວ່ານະ. ໄລ່ສັງກະສີວ່າຈັກແຜ່ນ ຈັກແຜ່ນ. ຜູ້ໃດເທົ່າໃສ່ເຂົ້າແລ້ວຜູ້ໃດເນາະ. ເປັນຫຍັງມື້ ເພາະວ່າໄມ້ຕອກເຮົາກໍຍັງອັນຢູ່ເດ້ພີ່ນ້ອງເອີຍ. ຄົບເປະເລີຍເພິ່ນໄລ່ໃຫ້ກັນເນາະ. ແນ່ນອນອີ່ຫຼີ. ເບິ່ງແລ້ວກໍພໍດີງາມພີ່ນ້ອງເອີຍເນາະ. ນັ່ງລົງເລີຍຫຼ້າ ບໍ່ດື້ເດີ ໃສ່ແລ້ວບໍ່ຫະ? ພໍດີເລີຍ. ຜູ້ນີ້ໄດ້ໃສ່ບໍ່ໄດ້ໃສ່ ເພິ່ນບໍ່ເສື້ອ ມີອີກຕົວໜຶ່ງຢູ່ນະ. ນີ້ໆໆ ໃສ່ເບິ່ງຢູ່ເອື້ອຍ ພໍດີຢູ່ບໍ່ຈັກ. ລາວກໍຢາກໃສ່ຕົວງາມຄືກັນເນາະ. ອັນນີ້ລາວກໍຢາກໃສ່ຕົວງາມຄືກັນໄດ໋ ຂ້ອຍວ່າເດີ. ເອົາ ບາດນີ້ໃສ່ໄດ້ບໍ່? ພໍດີເລີຍ. ໃຫ້ດີເດີບັດນີ້ເດີ. ເອົາ ດຽວບ່າວແສນຊິບອກກ່ອນພີ່ນ້ອງເອີຍເນາະ. ເປັນຕຽງ ເຂົ້າຕົ້ມຂະໜົມໄຂ່ ຫຼືວ່າກະຊາມເນາະ. ເອີຍ ຢ່າດື້ ຫ້າມຢ່າດື້. ແມ່ວ່າຢ່າຍ່າງດຸ ຈະບໍ່ຕີນຫາໄຂ່ຈັກນ້ຳ. ເອີ ຄົ້ນຫາຫຍັງນີ້ລະ? ໃສ່ເສື້ອອີກບໍ່? ຢາກໄດ້ ຢາກໃສ່ອີກບໍ່? ພໍແລ້ວລູກ ອາແມ່ນ. ເອົາ ອັນເຄື່ອງທັງໝົດທັງມວນນີ້ກະເປັນເງິນຂອງທາງແມ່ປ້າເດີ ເອີຍເດີ. ຊື້ຕຽງ ຊື້ຂະໜົມເນາະ ນ້ຳກະຊາມ ພີ່ນ້ອງເອີຍ ເສື້ອຜ້າໜ້າແພໃຫ້ທາງອັນລູກໆນີ້ແຫຼະເດີ. ພີ່ນ້ອງ ເປັນເງິນຂອງທາງແມ່ປ້າຢູ່ທາງຕ່າງປະເທດ ພີ່ນ້ອງ ເພິ່ນຝາກເງິນມາໃຫ້ ພີ່ນ້ອງເອີຍເນາະ. ແລ້ວກະທາງແມ່ເພິ່ນບອກວ່າໃຫ້ເອົາເງິນໃຫ້ເອື້ອຍນວນເພິ່ນແດ່ 300,000 ວ່າຊັ້ນ ພີ່ນ້ອງເອີຍ. ເອື້ອຍ ເປັນເງິນຂອງທາງແມ່ປ້າເດີ. ໂດຍ ເອົາ ມີແຕ່ຂອບບຸນຂອບຄຸນເພິ່ນແດ່ເນາະ ເພິ່ນເບິ່ງຢູ່. ຊື້ມາສອງຕຽງເລີຍ ພີ່ນ້ອງເອີຍເນາະ. ເອົາໜ້ອຍ ເອົານອນກ່ອນລູກ. ນ້ອຍ ນ້ອຍ ໃຫ້ບໍ່ອ້າຍໄປທາງໃດບໍ່ອ້າຍ? ນ້ອຍເອີຍ ນ້ອຍ. ອັນນອນກ່ອນ ເອົານອນກ່ອນຄາວໜຶ່ງເດີ. ເດັກນ້ອຍກຳລັງດື້ສົນ ພີ່ນ້ອງເອີຍເນາະ ຊ່ຳນີ້. ນັ່ງລົງດີໆ ນັ່ງດີໆເດີ. ນົມມືລູກ ນົມມື ເຈົ້າກໍນົມມື. ນົມມືຕິ. ນ້ຳນີ້ກໍແມ່ນເອົາໄວ້ກິນ. ສາທຸ ໂດຍ ເດີ ທາງແມ່ປ້າຜູ້ຊ່ວຍເຫຼືອ ໃຫ້ຢູ່ດີ ໂດຍ ມີແຮງ ເຈັບຢ່າໃຫ້ໄດ້ ຄວາມໄຂ້ໃຫ້ມີ ໃຫ້ສຸຂະພາບແຂງແຮງຕະຫຼອດໄປ. ສາທຸ ໃຫ້ລ່ຳໃຫ້ລວຍຕະຫຼອດໄປ. ສາທຸ ໂດຍ ເອົາ ດີມຸກດີໃຈນຳທາງເອື້ອຍເພິ່ນ ພີ່ນ້ອງເອີຍເນາະ. ເລື່ອງເຮືອນເລື່ອງຊານນີ້ກະມີແຕ່ມື້ນີ້ກະຄືຊິທາງຊ່າງເພິ່ນເຮັດໄດ້ສ່ຳນີ້ເນາະ. ມື້ອື່ນນະເນາະ ເພິ່ນຊ່ວງເຊົ້າເພິ່ນຊິໃສ່ ໂດຍ ໃສ່ເຂົ້າ. ຄັນວ່ານັ້ນກະໃຫ້ເພິ່ນໄລ່ສັງກະສີ ໄລ່ໄມ້ແປ້ນ ໄລ່ເສັ້ນຜາ ພີ່ນ້ອງເອີຍເນາະ. ກະເຮົາຊິລົງໂອ້ລົມກັບເພິ່ນອີກເທື່ອໜຶ່ງເນາະ ໂຕນີ້ເນາະ ເພາະວ່າມັນກະຍັງຫຼາຍຢ່າງຢູ່. ເລື່ອງງົບເຮັດເຮືອນເຮັດຊານນີ້ກະບາງສິ່ງບາງຢ່າງເຮົາກະຍັງບໍ່ທັນໄດ້ພໍ ພີ່ນ້ອງເອີຍ ຍັງບໍ່ທັນໄດ້ພໍ. ຫຼືເປັນງົບແປ້ນ ຫຼືວ່າໄມ້ເສັ້ນຜາ ສັງກະສີນີ້ກະຍັງບໍ່ທັນມີ. ແຕ່ວ່າຊິມຸງສັງກະສີແບບນີ້ເຮົານີ້ແຫຼະ ພີ່ນ້ອງເນາະ ແບບນີ້ແຫຼະ. ເພິ່ນວ່າມຸງສັງກະສີທຳມະດາເຮົາເນາະ ແຕ່ວ່າມີແຕ່ໄລ່ເບິ່ງຫັ້ນແຫຼະວ່າຈັກແຜ່ນ ຈັກແຜ່ນຊີ້ນະ. ຕ້ອງມີແປ້ນລົມອີກເດ້ເນາະ. ມີແປ້ນລົມອີກ ພີ່ນ້ອງເອີຍ. ແປ້ນລົມກະແປ້ນລົມ ແລ້ວກະກັບແປ້ນໂຕນີ້ເນາະ. ໂຕນັ້ນນະ ເຮົາໃສ່ແປ້ນເອົາບໍ່ເນາະ ໂຕທວນມັນນະ ທວນມັນນະໃສ່ແປ້ນເອົາ. ເອົາ ເອົາ ດຽວຈັ່ງໂອ້ລົມກັນໃໝ່ອີກເດີ ເດີ. ໂດຍ ຈັ່ງວ່າຖ້າເມື່ອທ້າວຊ່າງເພິ່ນມາພຸ້ນແຫຼະ ພີ່ນ້ອງເອີຍ. ເອົາໄວ້ເດີ ເຄື່ອງຂອງເດີ. ໂດຍ ເກັບໄວ້ ຢ່າພັນໃນຫັ້ນເດີ ມັນໄໝ້ ມັນ ເບິດຈັກຕຸກແລ້ວນະ? ນ້ຳ ໝົດຕຸກດຽວ ຍັງບໍ່ທັນໝົດຊ້ຳ ລາວກິນ. ລວມເບິດກໍພໍດີ ໂດຍ ສີ່ຕຸກແລ້ວບັດນີ້ເນາະ. ໂດຍ ໃຄດອກ ມີຕຸກມີຫຍັງແລ້ວບັດນີ້ສະບາຍຢູ່ດອກ ພີ່ນ້ອງເອີຍເນາະ. ໂດຍ ພໍໄດ້ໃສ່ນ້ຳໃສ່ໃນໄວ້ກິນ. ເອົາເຂົ້າຢູ່ແຂວງແດ່ເດີກັນ. ໂອເຄ ບັດນີ້ທາງເຮົາກໍຊິເດີນທາງໄປວຽກຕໍ່ ພີ່ນ້ອງເອີຍເນາະ. ບັດນີ້ມາມອບເຄື່ອງໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ເອົາໄວ້ເດີ ກວ້າງບັດນີ້ ພີ່ນ້ອງເອີຍ. ຕຽງສອງອັນຕໍ່ກັນກໍບໍ່ກວ້າງບັດນີ້ ປະມານ 2 ແມັດປາຍພຸ້ນບໍ່ເນາະ. ໂອເຄ ພີ່ນ້ອງເອີຍເນາະ ມີແຕ່ວ່າທາງບ່າວແສນຊິຈົບຄລິບໄວ້ສ່ຳນີ້ກ່ອນເດີ ບັດນີ້ພີ່ນ້ອງເອີຍເນາະ. ກໍຖືວ່າມອບເຄື່ອງມອບຂອງໃຫ້ທາງເອື້ອຍນວນເປັນທີ່ຮຽບຮ້ອຍແລ້ວເນາະ. ຕຽງເຮົາກໍບໍ່ໄດ້ເອົາໄມ້ເອົາຕອກໂຕນີ້ອອກ ກໍບັດຫຼາຍຄູ່ຫຼາຍຄົນມາກໍພໍໄດ້ມີໝ່ອງນັ່ງວ່າຊັ້ນຊະເນາະ. ຕຽງນັ່ງຕຽງນອນ ພີ່ນ້ອງເອີຍ. ກໍພໍໄດ້ນັ່ງເນາະ ທາງທີມງານເຮົາ. ກະກ່ອນອື່ນເນາະ ທາງບ່າວແສນກະເນາະ ກ່ອນອື່ນກະຂໍຂອບບຸນຂອບຄຸນເນາະ ທາງແມ່ປ້າຫຼາຍໆເດີ ແມ່ປ້າເດີເນາະ ທີ່ວ່າໄດ້ຊົດຊ່ອຍທາງຄອບຄົວເອື້ອຍນວນເນາະ ຊື້ຕຽງມາໃຫ້ສອງໜ່ວຍ ແລ້ວກະນ້ຳສອງຕຸກ ແລ້ວກະເສື້ອຜ້າໜ້າແພ ທາງນ້ອງໆເພິ່ນກໍຖືວ່າໄດ້ຄົບກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເສື້ອຜ້າໜ້າແພ ຊື້ມາໃຫ້ທາງນ້ອງໆເພິ່ນພໍໄດ້ໃສ່ເນາະ ແລ້ວກະມີຈຳນວນເງິນແດ່ 300,000 ບ່າວແສນມອບໃຫ້ເພິ່ນ ແລ້ວກະກັບຂະຕົ້ມຂະໜົມນົມເນີຍ ໄຂ່ແດ່ ມາໃຫ້ທາງເອື້ອຍນວນເພິ່ນມື້ນີ້ເນາະ. ກະຂໍຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ປ້າຫຼາຍໆ ຂໍໃຫ້ເນາະ ຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເດີເນາະ. ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນ ສົມດັງດັ່ງປາດຖະໜາ ຂໍໃຫ້ມີອາຍຸໝັ້ນຍືນຍາວ ສຸຂະພາບຮ່າງກາຍແຂງແຮງເດີເນາະ. ເອົາ ສຳລັບຄລິບນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບຄລິບນີ້ລຳລາໄປກ່ອນແລ້ວ ສະບາຍດີ.